ການເປັນນາຍຕົວເອງນີ້ມັນກໍມີຂໍ້ດີແລະກໍຂໍ້ເສຍແຕກຕ່າງກັນອອກໄປ. ເປັນນາຍຕົວເອງນີ້ມັນບໍ່ໄດ້ຄັກຄືເປັນນາຍຜູ້ອື່ນ. ຖ້າວ່າໄດ້ເປັນນາຍຜູ້ອື່ນນະກໍໄຄແນ່ຢູ່. ຂໍ້ເສຍຂອງການເປັນນາຍຕົວເອງກໍຄືບໍ່ມີຜູ້ໃດເອົາເງິນມາໃຫ້. ເຮັດວຽກຈົນຮອດ 2-3 ເດືອນກໍບໍ່ມີເງິນພໍບາດ. ນີ້ລະຂໍ້ເສຍຂອງການເປັນນາຍຕົວເອງ ກໍຄືມັນບໍ່ມີຜູ້ໃດເອົາເງິນມາໃຫ້ເຮົາ. ຂໍ້ດີຂອງການເປັນນາຍຕົວເອງກໍຄື ແລ້ວແຕ່ເຮົາຊິນອນຊິນັ່ງ ຊິຟ້ອນ ຫຼືຊິຕີລັງກາ ກໍບໍ່ມີຜູ້ໃດເວົ້າໃຫ້. ຄິດຢາກເຮັດຍາມໃດກໍເຮັດ ຄິດບໍ່ຢາກເຮັດແລ້ວກໍເສີຍຢູ່ ເພາະວ່າມັນບໍ່ມີຜູ້ໃດມາຄຸມເຮົາເດ້. ຢາກໄປທາງໃດກໍໄປ ບໍ່ຕ້ອງໄປສົນໃຈກັບຜູ້ໃດ. ຄິດຢາກນອນກໍນອນຢູ່ຊື່ໆ ບໍ່ໄດ້ມີຜູ້ໃດມາບັງຄັບເຮົາອີກ. ເຫັນບໍ່ ຄືຂ້ອຍນີ້ຢາກນອນຂ້ອຍກໍນອນເສີຍຢູ່ ບໍ່ຊິເປັນຫຍັງ. ອັນນີ້ມັນກໍແລ້ວແຕ່ຄວາມຖະໜັດຂອງໃຜລາວເນາະ. ບາງຄົນຢາກເປັນກໍບໍ່ໄດ້ເປັນ ບາງຄົນບໍ່ຢາກເປັນກໍໄດ້ເປັນ. ແຕ່ວ່າທຸກຢ່າງມັນກໍບໍ່ງ່າຍ ແລະກໍບໍ່ຍາກຈົນເກີນໄປ. ສະຫຼຸບແລ້ວມັນງ່າຍຫຼືມັນຍາກ? ອັນນີ້ຂ້ອຍຜູ້ເວົ້າເອງກໍຍັງງົງຄືກັນເນາະ. ຊິບໍ່ງົງແນວໃດ ຂ້ອຍເອງກໍເວົ້າໄປໂລດຄືກັນ. ບາງທີກໍມີສາລະແດ່ ບາງທີກໍມົ້ວຮ່ຳໄປຄືກັນ ເພາະວ່າມັນຄິດຫຍັງບໍ່ອອກເລີຍເດ້ ຕອນຊິພາກນີ້ເນາະ. ກໍບໍ່ຮູ້ຊິວ່າໄປແນວໃດແລ້ວ ຂ້ອຍກໍດີ ບາງທີກໍຄິດອອກ ບາງທີກໍຄິດບໍ່ອອກ. ມົ້ວສຸມກໍລົງຫັ້ນເລີຍລະ ຈັ່ງໃດກໍໄດ້. ຫຼັງຈາກທີ່ພັກທ່ຽງກິນເຂົ້າ ຂ້ອຍກໍໄດ້ເອົາເວລາວ່າງມາກົນໂພນ ຂຸດໂພນຕາງເຊົາເມື່ອຍໄປນຳ. ໃຜກໍຊິໃຫ້ເວລາວ່າງຂອງເຮົາເສຍເປົ່າເນາະ ໃຜກໍຊິໃຫ້ເວລາຕົວເຮົາພັກນະເສຍໄປ. ຂ້ອຍກໍເອົາເວລາຕົວຂ້ອຍພັກນະມາຂຸດໂພນເນາະ ຕາງໃຫ້ເຮົາເຊົາເມື່ອຍໄປນຳ. ຂຸດໂພນຕາງເຊົາເມື່ອຍກໍເພື່ອຊິປູກໝາກພິກ ເພາະວ່າບັດເຮົາຫາເງິນມາໄດ້ ເຮົາກໍບໍ່ຈຳເປັນຕ້ອງຊື້ໝາກພິກແປ້ງນົວ ຊື້ແຕ່ແປ້ງນົວກໍພໍ ເພາະວ່າເຮົາເຮັດບໍ່ເປັນເນາະ ເພາະວ່າເຮົາຊິປູກໝາກພິກແລ້ວກໍໄຄແນ່ຢູ່ດອກ. ມື້ນີ້ກໍບໍ່ໄດ້ມີຫຍັງຫຼາຍຄືເກົ່າແຫຼະທຸກຄົນ. ມື້ນີ້ກໍຍັງຄັດໝາກໂມຄືເກົ່າຢູ່. ຜູ້ໃດທີ່ສົນໃຈໝາກໂມນ້ອຍກໍສາມາດຕິດຕໍ່ພົວພັນເຂົ້າມາໄດ້ເນາະ. ຜູ້ໃດທີ່ຢາກເອົາໄປຕົ້ມກິນ ບໍ່ວ່າຈະຕົ້ມກິນກັບປົ່ນຫຼືກັບລາບ ບໍ່ວ່າຈະເປັນປົ່ນກົບ ປົ່ນຂຽດ ປົ່ນຈົດຈີ່ ປົ່ນຈິໂລ ປົ່ນແມງແຄງ ປົ່ນອີ່ຫຍັງກໍປົ່ນໄປໂລດນະ ວ່າແຕ່ເຈົ້າມີເນາະ. ມັນເລື່ອງຂອງເຈົ້າແລ້ວແຕ່ເຈົ້າຊິປົ່ນອີ່ຫຍັງກໍໄດ້. ຖ້າວ່າຢາກໄດ້ໝາກໂມນ້ອຍແຊບໆໄປຕົ້ມກິນກໍສາມາດຕິດຕໍ່ພົວພັນເອົານຳຂ້ອຍໄດ້ເນາະ. ຂ້ອຍຂາຍໃຫ້ຟຣີເນາະທຸກຄົນເນາະ ຂ້ອຍບໍ່ໄດ້ແຈກຟຣີເດ້ ຂ້ອຍຂາຍຟຣີ. ທຸກຄົນອາດຊິງົງ ຂ້ອຍແຈກຟຣີກັບຂາຍຟຣີມັນຕ່າງກັນແນວໃດ? ກໍຄືຄວາມໝາຍກໍຄືອີ່ຫຍັງລະ ຂ້ອຍກໍຍັງງົງຄືກັນ ວ່າຂ້ອຍເວົ້າອອກໄປໄດ້ແນວໃດ. ຂາຍຟຣີກໍມີບັດນີ້ ເຂົາລະມີແຕ່ແຈກຟຣີ ເພິ່ນວ່າຂາຍຟຣີ. ຂ້ອຍນີ້ກໍເລີ່ມມົ້ວສຸມໄປແລ້ວລະດຽວນີ້ ເລີ່ມເວົ້າໄປໂລດ ເລີ່ມໄຮ້ສາລະ ໄຮ້ສາລະ. ໄຮ້ໃນພາສາອັງກິດກໍແປວ່າມັກ ສະແດງວ່າຂ້ອຍກໍມັກສາລະ ເພາະວ່າແປເປັນພາສາລາວຂອງເຮົານະ. ເຫັນບໍ່ ຂ້ອຍສາມາດພິກແພງຫຼຸດອອກມາເສີຍ. ຜູ້ໃດທີ່ເບິ່ງມາຮອດພີ້ກໍກົດໄລໃຫ້ແດ່ເນາະ ກົດໂລດ ມັນບໍ່ໄດ້ຍາກປານໃດດອກ ມັນບໍ່ໄດ້ຍາກຄືແກ່ໄມ້ທັງປາຍປານໃດດອກນາ ມັນບໍ່ໄດ້ຍາກຄືເຈາະໄມ້ຕາຍໝາດອກ. ກົດໃຫ້ແດ່ ຖ້າຟັງມາຮອດຈຸດນີ້ແລ້ວກໍກົດໃຫ້ຊະ.